Endocrine System. Endocrine System ຫຼື ຮູ້ຈັກກັນວ່າໃນລະບົບຕ່ອມຂັບຍ່ອຍໃນ ແມ່ນໜຶ່ງໃນສອງລະບົບທີ່ມີໜ້າທີ່ຄວບຄຸມຮ່າງກາຍໂດຍໃຊ້ສານຮໍໂມນ ແລະ ອີກລະບົບໜຶ່ງແມ່ນລະບົບປະສາດທີ່ໃຊ້ສັນຍານປະສາດໃນການຄວບຄຸມຮ່າງກາຍ. ຮໍໂມນແມ່ນສານເຄມີທີ່ຖືກຜະລິດຈາກຕ່ອມຂັບຍ່ອຍໃນ, ເຊິ່ງໃນຕ່ອມຂັບຍ່ອຍໃນກໍຈະມີຈຸລັງຕ່ອມຂັບຍ່ອຍໃນ ຫຼື Endocrine Cell ແລະ ເສັ້ນເລືອດຝອຍ. ໃນຈຸລັງຕ່ອມຂັບຍ່ອຍໃນນັ້ນ ມັນກໍຈະຜະລິດຮໍໂມນ ແລ້ວຈະປ່ອຍຮໍໂມນເຂົ້າສູ່ເສັ້ນເລືອດຝອຍໄປຕາມກະແສເລືອດ. ຮໍໂມນຈະບໍ່ໄດ້ອອກລິດກັບທຸກຈຸລັງ, ແຕ່ມັນຈະອອກລິດກັບຈຸລັງທີ່ມີເຄື່ອງຮັບ ຫຼື Receptor ທີ່ສະເພາະເຈາະຈົງຕໍ່ຮໍໂມນດັ່ງກ່າວເທົ່ານັ້ນ, ເຊິ່ງເອີ້ນວ່າ Target Cell ຫຼື ຈຸລັງເປົ້າໝາຍ. ຮໍໂມນໄດ້ແບ່ງອອກເປັນສອງປະເພດຕາມໂຄງສ້າງຄື ສະເຕຣອຍຮໍໂມນທີ່ລະລາຍໃນໄຂມັນ ແລະ ນອນສະເຕຣອຍຮໍໂມນທີ່ລະລາຍໃນນ້ຳ. ສຳລັບສະເຕຣອຍຮໍໂມນ ເຊິ່ງມີຕົວແທນຄື ຄໍຕິຊອລ, ອາລໂດສເຕີໂຣນ ແລະ ຮໍໂມນເພດ ມີກົນໄກເຮັດໃຫ້ຈຸລັງເປົ້າໝາຍຕອບສະໜອງຄື ຮໍໂມນຈະສາມາດຊຶມເຂົ້າເຈ້ຍຫຸ້ມຈຸລັງໄດ້ ແລະ ຈະໄປຈັບກັບຣີເຊັບເຕີທີ່ຢູ່ໃນທາດຈຸລັງ ຫຼື ໄຊໂຕປາຊຶມ ແລະ ຣີເຊັບເຕີນັ້ນຈະນຳພາຮໍໂມນດັ່ງກ່າວໄປທີ່ແກນຈຸລັງ ຫຼື ນິວເຄຍສ ແລ້ວຈະເຂົ້າສູ່ຂະບວນການການຈຳລອງສານທາງກຳມະພັນ ເພື່ອສັງເຄາະໂປຣຕີນອອກມາ, ເຊິ່ງຂະບວນການດັ່ງກ່າວຈະເຮັດໃຫ້ຈຸລັງນັ້ນຕອບສະໜອງໃນທີ່ສຸດ. ສຳລັບນອນສະເຕຣອຍຮໍໂມນ ຫຼື ຮໍໂມນທີ່ບໍ່ແມ່ນສະເຕຣອຍ ໄດ້ແກ່ ອາມີນຮໍໂມນ ແລະ ເປັບໄທຮໍໂມນ, ເຊິ່ງຮໍໂມນດັ່ງກ່າວມີກົນໄກທີ່ເຮັດໃຫ້ຈຸລັງເປົ້າໝາຍຕອບສະໜອງຄື ຮໍໂມນຈະບໍ່ສາມາດຊຶມເຂົ້າເຈ້ຍຫຸ້ມຈຸລັງໄດ້, ແຕ່ຈະໄປຈັບກັບຣີເຊັບເຕີທີ່ຢູ່ເຈ້ຍຫຸ້ມຈຸລັງ. ຫຼັງຈາກນັ້ນ, ຮໍໂມນຈະສົ່ງສັນຍານໄປທີ່ G ໂປຣຕີນ, G ໂປຣຕີນຈະເຄື່ອນທີ່ມາຫາອາເດນາເລດໄຊເຄສ ແລະ ຫຼັງຈາກນັ້ນ ອາເດນາເລດໄຊເຄສກໍສັງເຄາະ cAMP ອອກມາ, ເຮັດໃຫ້ຈຸລັງນັ້ນຕອບສະໜອງໃນທີ່ສຸດ. ສຳລັບຕ່ອມຂັບຍ່ອຍໃນຂອງຄົນເຮົາກໍຈະປະກອບມີຄື ໄຮໂປທາລາມັສ, ໄພນຽວແກນ ຫຼື ຕ່ອມເທິງສະໝອງ, ພິທູທາຣີແກນ ຫຼື ຕ່ອມໃຕ້ສະໝອງ, ຕ່ອມພາຣາໄທຣອຍ, ຕ່ອມໄທຣອຍ, ຕ່ອມໄທມັສ, ອາດຣີນອລແກນ ຫຼື ຕ່ອມເທິງໄຂ່ຫຼັງ, ແພນເຄຍສ ຫຼື ມ້າມ ແລະ ຕ່ອມເພດທີ່ມີທັງໂອວາຣີ ຫຼື ຮັງໄຂ່ ແລະ ເທສຕິສ ເຊິ່ງແມ່ນອັນທະ. ໄຮໂປທາລາມັສແມ່ນຕ່ອມໜຶ່ງທີ່ຢູ່ໃນສະໝອງຂອງຄົນເຮົາ, ມີໜ້າທີ່ຄວບຄຸມລະບົບຕ່າງໆ ເພື່ອຮັກສາຄວາມສົມດຸນຂອງຮ່າງກາຍ, ເປັນຕົ້ນແມ່ນເປັນສູນຄວບຄຸມການຫິວ, ການຢາກນ້ຳ, ອຸນຫະພູມ, ການນອນຫຼັບ ເປັນຕົ້ນ. ສ້າງຮໍໂມນທີ່ມີກຳມະຜົນຕໍ່ຕ່ອມໃຕ້ສະໝອງ, ຄວບຄຸມລະບົບປະສາດອັດຕະໂນມັດ, ຄວບຄຸມອາລົມ ແລະ ພຶດຕິກຳ. ຕ່ອມໃຕ້ສະໝອງແມ່ນຕ່ອມທີ່ຜະລິດຮໍໂມນໄປຄວບຄຸມຕ່ອມຕ່າງໆຂອງຮ່າງກາຍ. ມັນມີສອງພາກສ່ວນຄື ພາກສ່ວນໜ້າ ແລະ ພາກສ່ວນຫຼັງ. ໄຮໂປທາລາມັສຈະຜະລິດຮໍໂມນທີ່ມີກຳມະຜົນຕໍ່ຕ່ອມໃຕ້ສະໝອງສ່ວນໜ້າ, ເຊິ່ງມີທັງແບບກະຕຸ້ນ ແລະ ແບບຢັບຢັ້ງ. ແຕ່ສຳລັບຕ່ອມໃຕ້ສະໝອງສ່ວນຫຼັງ, ໄຮໂປທາລາມັສຈະຜະລິດຮໍໂມນໄປກັກເກັບໄວ້ເທົ່ານັ້ນ. ສຳລັບຕ່ອມໃຕ້ສະໝອງສ່ວນໜ້າ ຈະປະກອບດ້ວຍຈຸລັງຕ່ອມຂັບຍ່ອຍໃນ ຫຼື Endocrine Cell ມີໜ້າທີ່ຜະລິດຮໍໂມນຄື ໂກຣດຮໍໂມນ ເຮັດໃຫ້ຮ່າງກາຍເຕີບໃຫຍ່, TSH ມີຜົນຕໍ່ການກະຕຸ້ນຕ່ອມໄທຣອຍ, ໂປຣແລັກຕິນ ມີຜົນຕໍ່ການກະຕຸ້ນການຫຼັ່ງນ້ຳນົມຂອງຜູ້ຍິງ, FSH ແລະ LH ມີຜົນຕໍ່ລະບົບສືບພັນ, ACTH ມີຜົນຕໍ່ຕ່ອມເທິງໄຂ່ຫຼັງພາກສ່ວນເປືອກ, MSH ມີຜົນໃນການສ້າງເມັດສີໃຫ້ແກ່ຜິວໜັງ. ມາທີ່ຕ່ອມໃຕ້ສະໝອງພາກສ່ວນຫຼັງ, ມັນຈະບໍ່ມີຈຸລັງຕ່ອມຂັບຍ່ອຍໃນ, ແຕ່ຈະຫຼັ່ງຮໍໂມນທີ່ເກັບໄວ້ຈາກໄຮໂປທາລາມັສ ໄດ້ແກ່ ອອກຊີໂຕຊິນ ທີ່ເຮັດໃຫ້ມົດລູກປັ້ນຮັດ ແລະ ຍັງເປັນຮໍໂມນແຫ່ງຄວາມຜູກພັນ, ADH ມີໜ້າທີ່ຮັກສາຄວາມສົມດຸນຂອງນ້ຳໃນຮ່າງກາຍ. ຕ່ອມໄທຣອຍ ເຊິ່ງຈະຖືກຄວບຄຸມໂດຍ TSH ມີໜ້າທີ່ຜະລິດໄຕໄອໂດໄທໂຣນິນ ຫຼື T3 ແລະ ໄທຣອກຊິນ ຫຼື T4 ເຊິ່ງເປັນຮໍໂມນກ່ຽວກັບເມຕາໂບລິຊຶມ ແລະ ຍັງມີຜົນຊ່ອຍໃນການພັດທະນາການ. ນອກຈາກນີ້, ຕ່ອມໄທຣອຍຍັງຜະລິດແຄຊິໂທນິນ ທີ່ເຮັດໜ້າທີ່ເອົາແຄວຊຽມໃນກະແສເລືອດໄປສະສົມໄວ້ໃນກະດູກ. ກົງກັນຂ້າມກັບແຄຊິໂທນິນ, ຕ່ອມພາຣາໄທຣອຍຈະຜະລິດ PTH ເຊິ່ງມີຜົນເຮັດໃຫ້ແຄວຊຽມໃນກະດູກໄຫຼເຂົ້າສູ່ກະແສເລືອດ. ອາດຣີນອລແກນ ຫຼື ຕ່ອມເທິງໄຂ່ຫຼັງ ແມ່ນຈະປະກອບມີສອງພາກສ່ວນຄື ພາກສ່ວນຄໍເທັກ ຫຼື ສ່ວນເປືອກ ເຊິ່ງຈະປະກອບມີສາມຊັ້ນ ໄດ້ແກ່ ໂຊນາໂກເມີໂລຊາ ທີ່ຜະລິດອາລໂດສເຕີໂຣນ ເຊິ່ງເປັນຮໍໂມນຮັກສາຄວາມດັນເລືອດ, ໂຊນາຟາຊິກູລາຕາ ທີ່ຜະລິດຄໍຕິຊອລ ເຊິ່ງເປັນຮໍໂມນແຫ່ງຄວາມຄຽດ ແລະ ຖືກກະຕຸ້ນໂດຍ ACTH ແລະ ໂຊນາເຣຕິກູລາລິສ ທີ່ຜະລິດຮໍໂມນເພດ. ສຳລັບພາກສ່ວນເມດູລາ ຫຼື ພາກສ່ວນໃຈ ແມ່ນຈະຜະລິດຮໍໂມນຈຳພວກແຄເຕໂຄລາມີນ ໄດ້ແກ່ ເອພີເນຟຣິນ ແລະ ນໍເອພີເນຟຣິນ ເຊິ່ງເປັນຮໍໂມນສຸກເສີນຂອງຮ່າງກາຍເຮົາ ທີ່ເຮັດໃຫ້ເຮົາຕໍ່ສູ້ ຫຼື ໜີ. ແພນຄຽສ ຫຼື ມ້າມ ແມ່ນມີໜ້າທີ່ຜະລິດທັງຮໍໂມນ ແລະ ເອນຊາຍ. ສຳລັບຮໍໂມນຂອງມ້າມ ແມ່ນຈະສ້າງຈາກຈຸລັງອັລຟາເຊວ ເຊິ່ງສ້າງກູກາກອນ ທີ່ມີໜ້າທີ່ເອົານ້ຳຕານຈາກຈຸລັງເຂົ້າສູ່ກະແສເລືອດ. ເບຕາເຊວຈະສ້າງອິນຊູລິນ ທີ່ເອົານ້ຳຕານໃນກະແສເລືອດໄປທີ່ຈຸລັງ ແລະ ເດລຕາເຊວຈະສ້າງໂຊມາໂຕສະຕາຕິນ ທີ່ຢັບຢັ້ງການຫຼັ່ງອິນຊູລິນ ແລະ ກູກາກອນ.